ດ່ວນ, ກອງທັບປະຊາຊົນລາວຂອງພວກເຮົາໄດ້ເຄື່ອນພົນສູ່ສະໜາມຫຼວງໃຈກາງນະຄອນຫຼວງວຽງຈັນ ເພື່ອຈະມາຝຶກຊ້ອມຄັ້ງໃຫຍ່ຕົວຈິງ ຢູ່ທີ່ສະຖານທີ່ຈັດງານວັນຊາດທີ 2 ທັນວາທີ່ຈະມາເຖິງນີ້. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຄລິບນີ້ຈະພາທຸກທ່ານໄປຕິດຕາມການເຄື່ອນໄຫວຂອງກອງທັບປະຊາຊົນລາວ ແລະ ກະຊວງປ້ອງກັນຄວາມສະຫງົບ ຮ່ວມແຮງຮ່ວມໃຈກັນຕັ້ງໜ້າຝຶກແອບສວນສະໜາມມາໄດ້ຫຼາຍເດືອນເຕີບ ແລະ ຄັ້ງນີ້ກໍເປັນຄັ້ງແລກທີ່ພາກັນຍົກພົນເຂົ້າມາສູ່ຕົວເມືອງນະຄອນຫຼວງວຽງຈັນ. ຖ້າຜູ້ໃດກາຍໄປກາຍມາເຂດສະໜາມຫຼວງ ກໍຈະໄດ້ເຫັນຄວາມປ່ຽນແປງ, ບໍ່ວ່າຈະເປັນນັ່ງຮ້ານ, ບ່ອນທີ່ນັ່ງຂອງບັນດານາຍທະຫານລະດັບສູງ, ບ່ອນທີ່ນັ່ງຮັບຊົມຂອງບັນດາອະດີດນາຍທະຫານ ຫຼືວ່າພໍ່ແມ່ປະຊາຊົນ ກໍຈະເຫັນທາງທີມງານຂອງກອງທັບພາກັນໄປຈັດ ໄປຕັ້ງ ໄປກະ ໄປກຽມຢູ່ທີ່ສະໜາມຫຼວງ ຢູ່ຕໍ່ໜ້າສະພາແຫ່ງຊາດເປັນທີ່ຮຽບຮ້ອຍແລ້ວ. ແລ້ວມື້ເຊົ້ານີ້ເປັນຄັ້ງແລກທີ່ໄດ້ມາຝຶກຊ້ອມກັນຢູ່ສະໜາມຕົວຈິງ, ເຊິ່ງມັນກະມີຄວາມສວຍສົດງົດງາມ, ບາງກ້ອນ ບາງຂະບວນກະເຮັດໄດ້ດີ, ແຕ່ຍັງບາງຂະບວນ ມືກະຍັງແກວ່ງບໍ່ທັນພ້ອມພຽງຮຽງໜ້າກັນພໍປານໃດ. ແຕ່ກໍບໍ່ເປັນຫຍັງ ທ່ານຜູ້ຊົມ FC ແຟນຄລັບ, ມັນຍັງມີເວລາອີກເກືອບເຄິ່ງເດືອນ, ກະຄາດວ່າມັນໜ້າຈະທຳໄດ້ດີກວ່ານີ້ເນາະ ແລະ ການຊ້ອມສວນສະໜາມຄັ້ງນີ້ກະໄດ້ຮັບການເຂົ້າຊົມ ກະຄືທັງທ່ານລັດຖະມົນຕີກະຊວງປ້ອງກັນປະເທດ, ທ່ານຜູ້ຊົມ ກໍໄດ້ໃຫ້ກຽດເຂົ້າຮ່ວມຕິດຕາມໃນການຊ້ອມຫັດແອບຄັ້ງນີ້. ລາຍລະອຽດໃຫ້ທຸກຄົນໄປຊົມຄລິບໆນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ, ໄປຊົມພ້ອມໆກັນເລີຍ. ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ ເຊິ່ງມີໜ້າທີ່ຮັບປະກັນຄວາມສະຫງົບໝັ້ນຄົງຂອງຊາດ, ເປັນຫູແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ. ວັນທີ 12 ພະຈິກ 2025 ຢູ່ເດີ່ນທາດຫຼວງນະຄອນຫຼວງວຽງຈັນ ໄດ້ມີພິທີສະແດງທົດລອງການສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ປະສານກ້ອນກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ, ໂດຍມີສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນສູນກາງ, ສະຫາຍ ພົນໂທ ຄຳລຽງ ອຸທາໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ສະຫາຍ ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຄະນະນຳກົມໃຫຍ່ປ້ອງກັນຊາດ ປ້ອງກັນຄວາມສະຫງົບ, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າວຽກ, ການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນກຳລັງສວນສະໜາມ ໄດ້ປະສານສົມທົບກັບບັນດາອົງການກະຊວງ, ກະຊວງປ້ອງກັນຄວາມສະຫງົບ, ກົມກອງກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງການສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ປະສານກ້ອນກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ສູ່ໄລຍະໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ, ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງກໍ່ສ້າງ, ເຕີບໃຫຍ່ເຂັ້ມແຂງ, ກ້າວຂຶ້ນເປັນກອງທັບປະຕິວັດ. ມີພາລະບົດບາດ, ໜ້າທີ່ຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຢູ່ໃນສັງຄົມ, ຮັບໃຊ້ ແລະ ອຳນວຍຄວາມສະດວກໃຫ້ຜູ້ນຳພັກ, ລັດ, ແຂກພາຍໃນ ແລະ ຕ່າງປະເທດ, ປະຊາຊົນລາວບັນດາເຜົ່າ ໃນການເຄື່ອນໄຫວສັນຈອນຕາມທ້ອງຖະໜົນ, ໄດ້ປະຕິບັດໜ້າທີ່ດ້ວຍຄວາມອົງອາດກ້າຫານ, ເທົ່າທຽມກັບຕຳຫຼວດຈະລາຈອນເພດຊາຍ, ສາມາດທີ່ຈະໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກອງກຳລັງຕຳຫຼວດປ້ອງກັນສູນກາງ ແມ່ນກຳລັງປະກອບອາວຸດວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດສີບັນ ແຂວງຫົວພັນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າ, ວາງແຜນວິທີປ້ອງກັນຜູ້ນຳພັກລັດ, ແຂກຂັ້ນສູງຂອງຕ່າງປະເທດ, ກອງປະຊຸມ, ງານສຳຄັນລະດັບຊາດ, ລະດັບສາກົນ ໃຫ້ມີຄວາມປອດໄພຮອບດ້ານ. ກອງກຳລັງກອງບັນຊາການປ້ອງກັນເຄື່ອນທີ່ ແມ່ນມີຕົ້ນກຳເນີດມາຈາກກອງທັບ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນເຫຼົ່າຮົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນການ, ສະກັດກັ້ນ ແລະ ເປັນກຳລັງປະຈຳປາການ ກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປາກົດການໃຫ້ພໍ້ຢູ່ໃນສັງຄົມ ທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ເຊິ່ງເດີ່ນທາດຫຼວງປັດຈຸບັນນີ້ກໍມີການປ່ຽນແປງໄປຫຼາຍເນາະ, ກ່ອນບຸນທາດຫຼວງກໍມີການມາເທພື້ນ, ມາປັບພື້ນ, ເອົາຢາງໝາກຕອຍມາລົງໃໝ່ ແລະ ມື້ວານມື້ກ່ອນນີ້ກໍເຫັນອ້າຍນ້ອງທະຫານອອກແຮງແຂ່ງຂັນ ເອົາສີຂາວມາແຕ້ມມາປະໃຫ້ເປັນແລວທາງການເດີນທັບ, ການເດີນຂະບວນຂອງກອງທັບຂອງພວກເຮົາ ແລະ ນອກຈາກຈະມີກ້ອນກຳລັງກອງທັບແລ້ວ ກໍຈະມີກ້ອນກຳລັງຂອງອ້າຍນ້ອງຕຳຫຼວດ, ຈະມີກ້ອນກຳລັງຂອງນ້ອງນ້ອຍເຍົາວະຊົນ ແລະ ກໍມີກ້ອນກຳລັງມະຫາຊົນ ກໍຊິເປັນພໍ່ໆແມ່ໆ ຊາວໄຮ່ຊາວນາ ທີ່ຈະໄປເຂົ້າຮ່ວມເດີນສວນສະໜາມ. ນອກຈາກນັ້ນກໍຍັງຈະມີກອງກຳລັງກອງຫຼອນເຫຼົ່ານີ້ເປັນຕົ້ນ ທ່ານຜູ້ຊົມ. ເຊິ່ງປີນີ້ມັນຈະແປກຫູແປກຕາໜ້ອຍໜຶ່ງເນາະ ກໍຄືກ້ອນກຳລັງຂອງກອງທັບອາກາດ ເຊິ່ງເປັນຍິງສາວໃສ່ຊຸດຂາວ ເຊິ່ງເປັນກ້ອນກຳລັງທີ່ຂ້ອຍເບິ່ງແລ້ວມີຄວາມສວຍສົດງົດງາມທີ່ສຸດ. ເບິ່ງໄປເບິ່ງມາຈົນຄິດວ່າ ອ້າວ ອັນນີ້ມັນບໍ່ແມ່ນກອງທັບລາວຕິ? ຄ້າຍໆຄືກອງທັບຍິງຂອງປະເທດຈີນ. ແຕ່ເບິ່ງໄປເບິ່ງມາ ອ້າວ ໜ້າຕາເປັນຄົນລາວຕົວະ. ຫ້ວຍ ກອງກຳລັງໂຕນີ້ຄືວ່າສຸດຍອດ ເຮັດອອກມາດີ ຖືວ່າຊົມເຊີຍເດີ. ດຽວມາລໍລຸ້ນເບິ່ງວ່າວັນທີ 2 ທັນວານີ້ ກ້ອນກຳລັງໃດຈະເຮັດໄດ້ດີກວ່າກັນ. ເຮົາມາລໍຖ້າລຸ້ນ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກະສົ່ງຂ່າວມາໃຕ້ຄອມເມັນກໍແລ້ວກັນ. ສຳລັບຄລິບນີ້ ສະບາຍດີ.